ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເມືອງປາກກະດິງ ໄດ້ຈັດຂຶ້ນໃນເວລາ7 ໂມງເຊົ້າຂອງວັນທີ 22 ກຸມພາ 2026 ຢູ່ທີ່ໜ່ວຍປ່ອນບັດທີ 9 ບ້ານນ້ຳເດື່ອ. ເປັນກຽດເຂົ້າຮ່ວມໃນພິທີ ແລະ ນຳພາປ່ອນບັດເລືອກຕັ້ງຂອງຜູ້ແທນຄັ້ງນີ້ ໂດຍແມ່ນທ່ານ ສົມສົດ ແສງອາພອນ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງບໍລິຄຳໄຊ. ຜູ້ຊີ້ນຳເມືອງປາກກະດິງ ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ທ່ານນາງ ຟອງສະໝຸດ ພົງວິຈິດ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງບໍລິຄຳໄຊ, ມີຄະນະຮັບຜິດຊອບເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງປະຈຳເມືອງ ພ້ອມດ້ວຍອະນຸກຳມະການຮັບຜິດຊອບໜ່ວຍປ່ອນບັດ ແລະ ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງອາຍຸ 18 ປີຂຶ້ນໄປ ພ້ອມພຽງຮຽງໜ້າກັນເຂົ້າມາຮ່ວມໃຊ້ສິດປະຊາທິປະໄຕ ປ່ອນບັດເລືອກຕັ້ງເອົາຜູ້ແທນຂອງຕົນເຂົ້າໃນວຽກງານຢູ່ໃນສະພາ. ທົ່ວເມືອງປາກກະດິງມີເປົ້າໝາຍຜູ້ມີສິດປ່ອນບັດເລືອກຕັ້ງທັງໝົດ35,600 ກວ່າຄົນ, ຍິງ18,000 ກວ່າຄົນ, ເຊິ່ງໄດ້ແບ່ງອອກເປັນ28 ໜ່ວຍປ່ອນບັດ. ແຕ່ລະໜ່ວຍປ່ອນບັດໄດ້ເລີ່ມດຳເນີນຂຶ້ນຢ່າງເປັນທາງການໃນເວລາ7 ໂມງເຊົ້າຂອງວັນດຽວກັນ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ເພື່ອຮັບປະກັນໃຫ້ບັດເລືອກຕັ້ງໄດ້ຮັບຜົນສຳເລັດຕາມຄາດໝາຍ, ທ່ານ ສົມສົດ ແສງອາພອນ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງບໍລິຄຳໄຊ ພ້ອມດ້ວຍຄະນະ ກໍໄດ້ລົງເຄື່ອນໄຫວຕິດຕາມຊຸກຍູ້ການປ່ອນບັດເລືອກຕັ້ງຢູ່ແຕ່ລະໜ່ວຍຢ່າງໃກ້ຊິດ. ຈາກການລາຍງານຂອງອະນຸກຳມະການຮັບຜິດຊອບໜ່ວຍປ່ອນບັດເຫັນວ່າ ພໍ່ແມ່ປະຊາຊົນຊາວເມືອງປາກກະດິງ ທັງຍິງ ແລະ ຊາຍ, ຜູ້ເຖົ້າ ແລະ ຜູ້ໜຸ່ມ ຕ່າງກໍມີຄວາມຕື່ນຕົວສູງ, ມີຄວາມຮູ້ສຶກດີໃຈ, ພາກພູມໃຈຫຼາຍ ແລະ ພ້ອມພຽງຮຽງໜ້າກັນໄປໃຊ້ສິດຂອງຕົນ ປ່ອນບັດເລືອກຕັ້ງເອົາສະມາຊິກສະພາແຕ່ລະຂັ້ນຢ່າງພ້ອມພຽງ. ນອກຈາກນັ້ນ, ຄົນເຈັບ, ຜູ້ເຖົ້າ ແລະ ແມ່ຍິງນັ່ງກຳທີ່ບໍ່ສາມາດໄປປ່ອນບັດໄດ້, ອະນຸກຳມະການຮັບຜິດຊອບກໍໄດ້ນຳເອົາหีບບັດໄປໃຫ້ໃຊ້ສິດເຖິງທີ່, ເຮັດໃຫ້ບາງໜ່ວຍປ່ອນບັດສາມາດປິດ หีບບັດໄດ້ກ່ອນເວລາ10 ໂມງເຊົ້າ ແລະ ສາມາດປິດหีບບັດໄດ້ທັງໝົດ28 ໜ່ວຍໃນທົ່ວເມືອງປາກກະດິງ ໃນກ່ອນເວລາ2 ໂມງຕອນບ່າຍຂອງວັນດຽວກັນ. ບັນລຸສີ່ຄາດໝາຍທີ່ວາງໄວ້ເປັນຕົ້ນແມ່ນ ຜູ້ມີສິດເລືອກຕັ້ງອາຍຸ 18 ປີຂຶ້ນໄປໃຫ້ໄດ້ໃຊ້ສິດ100%, ບໍ່ມີບັດຕາຍ100%, ມີຄວາມໂປ່ງໃສ100% ແລະ ມີຄວາມສະຫງົບໄດ້100%.